ກະກາບສະຫວັດດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນເນາະ. ມື້ນີ້ກະຊິພາທຸກຄົນໄປເບິ່ງວິວ ວ່າວິວເມືອງພັດທະຍາຕອນກາງຄືນເປັນຈັ່ງໃດເນາະ. ເນີ້ຍ ຂາກັບຈາກເກາະລ້ານນະເນາະ. ນີ້ກໍຄືເຮົາກຳລັງຊິເດີນເຂົ້າພັດທະຍານັ້ນເອງເນາະ. ນີ້ ປ້າຍພັດທະຍາ ມາກໍມືດເລີຍເນາະ. ເຮົາໄປແຕ່ເຊົ້າ ແຕ່ວ່າມາມືດເນາະ. ທີ່ເຮົາມາກໍຊິມາແຕ່ຕອນກາງເວັນເນາະ, ກາງຄືນກໍບໍ່ຄ່ອຍໄດ້ມາ. ມື້ນີ້ກໍຊິມາຣີວິວຕອນກາງຄືນວ່າເປັນຈັ່ງໃດເນາະ, ວິວກໍຊິປະມານໃດເນາະ. ນີ້ກຳລັງລົງໄປນັ້ນເອງເນາະ. ລົງໄປ ນີ້ວິວທີ່ເຮົາກຳລັງຊິລົງໄປ. ກະຕອນນີ້ເຮົາກໍມາຢູ່ຕົງປ້າຍພັດທະຍາຊິຕີຮຽບຮ້ອຍເນາະ. ປ້າຍແຫ່ງນີ້ກໍເປັນປ້າຍທີ່ແບບວ່າປ່ຽນສີສັນໄດ້ເນາະ ຕາມສະພາບ ຫຼືວ່າຕາມເຂົາຕັ້ງຄ່າໄວ້ເນາະ. ເຮົາກໍມາເດີນມາຊົມເບິ່ງວ່າບັນຍາກາດຂ້າງບົນມັນເປັນຈັ່ງໃດເນາະ. ມື້ນີ້ກໍເປັນບັນຍາກາດກາງຄືນເນາະ. ແສງໄຟກໍຄ່ອນຂ້າງຊິງາມເລີຍເນາະ ພີ່ນ້ອງເນາະ. ນີ້ກໍວິວພັດທະຍາເນາະ, ເມືອງພັດທະຍາກາງນະ ແຫຼມສະບັງເນາະ, ທ່າເຮືອນະເນາະ. ເປັນວິວທີ່ແບບວ່າສວຍງາມເລີຍເວລາກາງຄືນເນາະ. ໃຜມາພັດທະຍາກໍບໍ່ຄວນພາດເນາະ, ມາຖ່າຍຮູບວິວ ເກັບພາບບັນຍາກາດ ແບບວ່າວິວຂ້າງຫຼັງຕຶກ. ເຮົາຊິມາຣີວິວຫາດພັດທະຍາໃນມຸມຂອງກາງຄືນເນາະ. ນີ້ມຸມຂອງກາງຄືນ, ນີ້ກໍຄືຫາດເນາະ, ມຸມຂອງກາງຄືນທີ່ເຮົາບໍ່ເຄີຍໄດ້ມາຍ່າງ ໄດ້ມາເຫັນເນາະ. ນີ້ຄືບັນຍາກາດໃນຕອນກາງຄືນເນາະ. ກໍສຳລັບຄລິບນີ້ກໍເປັນຄລິບທີສອງນະຄັບ ຕໍ່ຈາກເກາະລ້ານມານະຄັບ. ກໍເປັນຄລິບທີສອງທີ່ເຮົາໄດ້ມາຍ່າງຕອນກາງຄືນນີ້ແຫຼະ. ຫາດກໍຊິປະມານນີ້ ນີ້ນະ ຢ່າງທີ່ທຸກຄົນເຫັນແຫຼະ. ເຮົາຈະມາເດີນເລ່ນເດີນຫົວ. ກະຈຸດທີ່ເຮົາໄດ້ຍ່າງເຂົ້າມາ ກະແມ່ນຈຸດທີ່ແບບວ່າຖະໜົນຄົນເດີນເນາະ, ເປັນຈຸດທີ່ແບບວ່າຄຶກຄັກໃນຍ່ານພັດທະຍາກາງເຮົານີ້ເນາະ, ດ່ານແຫຼມສະບັງ ຫວ່າງເຮົາໄປຂຶ້ນເຮືອເນາະ. ສຳລັບໃຜທີ່ແບບວ່າຢາກມາເບິ່ງບັນຍາກາດຕອນກາງຄືນ ກະຊິປະມານນີ້ເນາະ, ທີ່ຍ່າງຊວນໄປຊວນມາ ຊວນມາກະນັກທ່ອງທ່ຽວເນາະ ເປັນສ່ວນມາກອີ່ຫຼີເນາະ. ນັກທ່ອງທ່ຽວກະມາທ່ຽວ ມາຍ່າງຕາມຊອກຕາມຊອຍຂອງເມືອງພັດທະຍາ. ຈະບອກວ່າມີຫຼາຍຊອກຫຼາຍຊອຍ ຫຼືວ່າຫຼາຍມຸມໃຫ້ທຸກຄົນມາຖ່າຍຮູບ ຫຼືວ່າມາເບິ່ງເກັບພາບບັນຍາກາດເນາະ. ມາຈັກເທື່ອໜຶ່ງ ມາເຫັນເນາະ, ເຮົາກໍເປັນຄົນລາວ ນານໆທີໄດ້ມາເຫັນແບບນີ້ເນາະ. ຕ້ອງບອກວ່າໄຟແສງສີສຽງນີ້ກໍຄົບຈົບເລີຍເນາະ, ເປັນແບບວ່າສະຖານທີ່ມາດື່ມມາກິນໄດ້ເລີຍເນາະ, ເປັນຜັບເປັນບາ ເປັນນັ່ງຊິວໆເນາະ, ເປັນສະຖານທີ່ທີ່ແບບວ່າໃຜມາກະມານັ່ງຊິວ ເກັບບັນຍາກາດເນາະ, ເອົາບັນຍາກາດທີ່ແບບວ່າແສງສີສຽງຄ່ອນຂ້າງຈະຫຼາຍ ຕື່ນເຕັ້ນເລີຍເນາະ, ເພາະວ່າເຮົາກໍບໍ່ຄ່ອຍໄດ້ຍ່າງຫຼິ້ນໃນແຖວນີ້ປານໃດເນາະ. ເປັນພາບບັນຍາກາດທີ່ແບບວ່າເກັບໄວ້ເບິ່ງຕອນທີ່ເຮົາເມືອບ້ານເນາະ. ນີ້ກະພາບບັນຍາກາດທີ່ແບບວ່າອະທິບາຍບໍ່ຖືກເນາະ, ແສງສີສຽງກະຢ່າງທີ່ທຸກຄົນເຫັນນະເນາະ. ບາງຄົນກະວ່າຢູ່ຕ່າງປະເທດເນາະ, ນີ້ແຫຼະກໍຄືປະເທດໄທເນາະ ທີ່ເຮົາໄດ້ມາເດີນຕອນກາງຄືນ ຫຼືວ່າມາຍ່າງຫຼິ້ນເນາະ. ເກັບພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງເນາະ ວ່າເມືອງພັດທະຍາມັນເປັນແບບໃດໃນຊຸມື້ນີ້. ບອກວ່າເຮົາມາຍ່າງກໍບໍ່ຄືທຸກຄົນມາຍ່າງເອງເນາະ, ຈະໄດ້ພາບບັນຍາກາດ. ປະມານນີ້ ຢ່າງທີ່ທຸກຄົນເຫັນ. ກໍຖືວ່າມາຣີວິວໃນມຸມມອງຂອງກາງຄືນເນາະ. ມື້ນີ້ເຮົາກໍມີໂອກາດໄດ້ມາຣີວິວກາງຄືນໃຫ້ທຸກຄົນໄດ້ເຫັນວ່າ ບັນຍາກາດມັນປະມານໃດເນາະທຸກຄົນ. ບັນຍາກາດກໍຊິປະມານນີ້ເນາະ ຄົນກໍປຸກບ້ານ. ນີ້ບໍ່ແມ່ນເທດສະການເນາະ ມັນເປັນວັນຢຸດແບບວ່າເສົາອາທິດຊື່ໆເນາະ ເຮົາມາຍ່າງຫຼິ້ນເນາະ. ຖ້າເປັນເທດສະການນີ້ຄົນອາດຈະແໜ້ນກວ່ານີ້ ມັນຢຸດຍາວໆຊີ້ເນາະ. ກະເປັນມຸມມອງໜຶ່ງທີ່ເຮົາໄດ້ເບິ່ງ ເຮົາໄດ້ເຫັນເນາະ ວ່າກາງຄືນຂອງເມືອງພັດທະຍາເປັນຈັ່ງໃດ. ສ່ວນມາກມີແຕ່ທົວ ມີແຕ່ຕ່າງປະເທດເຂົ້າມາ. ນີ້ແຫຼະຄືເມືອງພັດທະຍາ ຊົນບຸລີ ປະເທດໄທເນາະ. ທຸກຄົນກະອາດຊິບໍ່ເຄີຍເຫັນໃນມຸມນີ້ເນາະ ເຮົາກະມາຍ່າງໃຫ້ທຸກຄົນໄດ້ເບິ່ງ ໄດ້ເຫັນ ໄດ້ຊົມນະເນາະ. ກໍເຊັ່ນເດີມຫັ້ນແຫຼະ ໃຜເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ ເພື່ອຈະໄມ່ພາດຄລິບໃໝ່ຂອງລາວເນາະ. ຖ້າເປັນໄປໄດ້ກະຄົນລະແຊກະດີເດີພີ່ນ້ອງເດີ ຊ່ອຍກັນໄປເນາະ. ສຳລັບເຮົາກະຊິທຳຜົນງານໃຫ້ມັນດີຂຶ້ນໄປເລື້ອຍໆ ເຮົາສັນຍາເນາະ. ຄລິບແຕ່ລະຄລິບເຮົາກະຊິດີຂຶ້ນ ຖ້າທຸກຄົນສະໜັບສະໜູນເຮົາເນາະ. ເຮົາໄດ້ມີແຮງບັນດານໃຈໄປຖ່າຍໝ່ອງນັ້ນໝ່ອງນີ້ໃຫ້ທຸກຄົນໄດ້ເຫັນເນາະ. ມື້ນີ້ເຮົາກະໄດ້ມີໂອກາດມາຖ່າຍໃຫ້ທຸກຄົນ ນຳສະເໜີໃຫ້ທຸກຄົນໄດ້ເຫັນວ່າ ນອກຈາກຊາຍຫາດທີ່ຂາວ ແລ້ວກໍສະອາດແລ້ວ ຍັງມີຈຸດນີ້ເນາະ ສຳລັບກາງຄືນມາກິນມາດື່ມໄດ້ເນາະ ຢ່າງທີ່ທຸກຄົນເຫັນນະເນາະ. ພາບບັນຍາກາດກະຊິປະມານນີ້ເນາະ ເຮົາກະມາຍ່າງໃຫ້ທຸກຄົນໄດ້ເຫັນໄດ້ເບິ່ງກັນເປັນທີ່ຮຽບຮ້ອຍແລ້ວ. ກະຢ່າລືມເນາະ ຄົນລະໄລ ຄົນລະແຊ ຫຼືວ່າຄົນໃຜບໍ່ທັນໄດ້ຕິດຕາມກະຕິດຕາມກັນໄວ້ເນາະ ເພື່ອຊິບໍ່ພາດຄລິບໃໝ່ຂອງເຮົາ. ກໍຢ່າລືມສະໜັບສະໜູນຄົນລາວຄືກັນເນາະ. ສຳລັບຄລິບນີ້ກໍຊິລາກັນໄປພຽງເທົ່ານີ້ແຫຼະຄັບ. ກໍກາບສະບາຍດີທຸກຄົນ.